ອອກມາແລ້ວ ລາຍຊື່ນັກຮຽນຫົວກະທິນະຄອນຫຼວງ ຈະເຂົ້າເສັງລະດັບຊາດ ມີໃຜແດ່ ໄປເບິ່ງກັນ. ສະໜັບສະໜູນຂ່າວໂດຍ ເປັບຊີ. ການສອບເສັງແຂ່ງຂັນນັກຮຽນເກັ່ງ ແມ່ນກິດຈະກຳສຳຄັນ ແລະ ເປັນໜຶ່ງໃນບຸລິມະສິດຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທີ່ໄດ້ດຳເນີນຢ່າງຕໍ່ເນື່ອງທຸກສົກຮຽນ ເພື່ອກະຕຸ້ນການຮຽນການສອນໃຫ້ມີປະສິດທິຜົນ, ຍົກລະດັບຄຸນນະພາບການສຶກສາ ແລະ ເປີດໂອກາດໃຫ້ນັກຮຽນທີ່ມີພອນສະຫວັນໄດ້ສະແດງຄວາມສາມາດ, ພ້ອມທັງສ້າງບັນຍາກາດການຮຽນຮູ້ແບບແຂ່ງຂັນໃນໂຮງຮຽນທົ່ວນະຄອນຫຼວງ. ເຊິ່ງປີນີ້ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດພິທີສະຫຼຸບຜົນການສອບເສັງແຂ່ງຂັນນັກຮຽນເກັ່ງ ປ.5 ມ.4 ແລະ ມ.7 ທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ໃນວັນທີ 7 ເມສາ 2026 ຜ່ານມານີ້. ໂອກາດນີ້ ທ່ານນາງ ລີປາເອຍ ລີບົວປາວ ໄດ້ລາຍງານວ່າ ການສອບເສັງແຂ່ງຂັນນັກຮຽນເກັ່ງ ແມ່ນກິດຈະກຳທີ່ສຳຄັນ ແລະ ເປັນບຸລິມະສິດໜຶ່ງຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ເຊິ່ງໄດ້ຈັດຕັ້ງປະຕິບັດມາຢ່າງຕໍ່ເນື່ອງໃນແຕ່ລະສົກຮຽນ, ໂດຍມີຈຸດປະສົງເພື່ອກະຕຸກຊຸກຍູ້ຂະບວນການຮຽນການສອນຂອງຄູອາຈານ ແລະ ນັກຮຽນໃຫ້ມີຄວາມຫ້າວຫັນ ເພື່ອຮັບປະກັນໃນການປະຕິບັດໂຄງການຫຼັກສູດໃຫ້ສຳເລັດຕາມລະດັບຄາດໝາຍ ແລະ ປັບປຸງຄຸນນະພາບຂອງການສຶກສາໃຫ້ສູງຂຶ້ນ. ພ້ອມທັງສ້າງໂອກາດໃຫ້ນັກຮຽນທີ່ມີພອນສະຫວັນໄດ້ສະແດງອອກດ້ານຄວາມຮູ້, ຄວາມສາມາດ ແລະ ຫົວຄິດປະດິດສ້າງຂອງຕົນເອງ. ນອກນັ້ນ, ຍັງແນໃສ່ສົ່ງເສີມການຮຽນການສອນຢູ່ໃນໂຮງຮຽນສາຍສາມັນສຶກສາ, ໂດຍສະເພາະແມ່ນຊັ້ນປະຖົມ ແລະ ມັດທະຍົມໃນທົ່ວນະຄອນຫຼວງ ໃຫ້ມີບັນຍາກາດຟົດຟື້ນ, ມີລັກສະນະແຂ່ງຂັນ, ສົ່ງເສີມຂະບວນການສອນດີຮຽນເກັ່ງ, ພ້ອມທັງເປັນການຈັດຕັ້ງປະຕິບັດສາມຂໍ້ແຂ່ງຂັນ ທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ພາຍຫຼັງສອບເສັງຄັດເລືອກຂັ້ນເມືອງແລ້ວ, ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຄັດເລືອກນັກຮຽນເກັ່ງ ເພື່ອເປັນຕົວແທນເຂົ້າຮ່ວມການສອບເສັງຂັ້ນນະຄອນຫຼວງວຽງຈັນ ວິຊາລະຫ້າຄົນ, ອີງຕາມສະພາບຄວາມເປັນຈິງຂອງແຕ່ລະເມືອງ. ຜ່ານການສອບເສັງແຕ່ລະຂັ້ນ ເຫັນວ່າມີລັກສະນະຟົດຟື້ນດີ, ຄູອາຈານນັກຮຽນກໍມີຄວາມສົນໃຈຕັ້ງໜ້າເຂົ້າຮ່ວມ. ສຳລັບຂັ້ນນະຄອນຫຼວງ ແມ່ນຈັດຂຶ້ນໃນວັນທີ 3 ເມສາ 2026 ທີ່ ມສ ວຽງຈັນ. ໃນນັ້ນ, ຊັ້ນ ປ.5 ມີນັກສອບເສັງທັງໝົດ 228 ຄົນ, ຍິງ 155 ຄົນ, ຈັດສອບເສັງສາມວິຊາຄື ພາສາລາວ, ຄະນິດສາດ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນ ມ.4 ມີນັກສອບເສັງທັງໝົດ 248 ຄົນ, ຍິງ 175 ຄົນ. ຊັ້ນ ມ.7 ມີນັກສອບເສັງທັງໝົດ 260 ຄົນ, ຍິງ 180 ຄົນ, ຈັດສອບເສັງສີ່ວິຊາຄື ພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ໃນພິທີດັ່ງກ່າວ ກໍມີບັນດາບໍລິສັດໄດ້ມອບເງິນອຸປະຖຳການສອບເສັງແຂ່ງຂັນນັກຮຽນເກັ່ງ, ມອບໃບຍ້ອງຍໍໃຫ້ຄະນະກຳມະການຈັດການສອບເສັງ, ໂຮງຮຽນທີ່ສ້າງນັກຮຽນເກັ່ງ, ຄູອາຈານ, ຜູ້ອຳນວຍການໂຮງຮຽນ, ພ້ອມທັງມອບເງິນລາງວັນ ແລະ ມອບໃບຍ້ອງຍໍໃຫ້ນັກຮຽນເກັ່ງທີ່ສອບເສັງໄດ້ທີ 1, ທີ 2 ແລະ ທີ 3 ໃນແຕ່ລະວິຊາໃນແຕ່ລະຂັ້ນ. ສຳລັບນັກຮຽນເກັ່ງທີ່ໄດ້ທີ 1 ຂັ້ນນະຄອນຫຼວງວຽງຈັນ ໃນສົກຮຽນ 2025 ຫາ 2026 ຊັ້ນ ປ.5 ວິຊາຄະນິດສາດ, ທ້າວ ກິດສະນະ ແກ້ວສັນຕິ, ໂຮງຮຽນປະຖົມສິນໄຊ ເມືອງຈັນທະບູລີ, ວິຊາພາສາລາວ, ນາງ ດາວິກາ ເທບພະວົງ, ໂຮງຮຽນປະຖົມວົງຄຳສີ ເມືອງຈັນທະບູລີ, ວິຊາວິທະຍາສາດ ແລະ ສິ່ງແວດລ້ອມ, ນາງ ທິດາພອນ ແກ້ວສະຫວັນ ແລະ ນາງ ສີນາ ກັນລະຍາ ຄາເຕີ ໂຮງຮຽນປະຖົມສັນທະລັກ ເມືອງໄຊເສດຖາ. ຊັ້ນ ມ.4 ວິຊາພາສາລາວ ວັນນະຄະດີ, ນາງ ເພັດອານົງ ວົງສຸດໃຈ, ວິຊາຄະນິດສາດ, ນາງ ອິນທິດາ ໄຊຍະສຸກ, ມສ ສິນໄຊ ເມືອງຈັນທະບູລີ, ວິຊາຟີຊິກສາດ, ນາງ ອັກສອນສະຫວັນ ວິໄລແສງ, ມສ ປາດຖະໜາ ແລະ ວິຊາເຄມີສາດ, ນາງ ແອນນິຕາ ໄຊສື, ມສ ປາດຖະໜາ ໄຊເສດຖາ. ຜູ້ໄດ້ອັນດັບທີ 2 ວິຊາພາສາລາວ ວັນນະຄະດີ, ນ້ອງ ມະນີຈັນ ມົນສຸວັນ ຈາກ ມສ ຫ້ອມສະຫວັນ, ວິຊາຟີຊິກສາດ, ນາງ ທິບພາວັນ ຍ້ອຍສາຍຄຳ, ໂຮງຮຽນພອນສະຫວັນແຫ່ງຊາດ, ວິຊາເຄມີສາດ, ທ້າວ ວຽງທອງ ວໍລະຈິດ ຈາກໂຮງຮຽນ ມສ ວິລະຖາວອນ. ອັນດັບ 1 ຊັ້ນ ມ.7 ວິຊາຄະນິດສາດ, ທ້າວ ແກ້ວອາທິດ ເປົ້າຊື່ມົວ, ມສ ພອນສະຫວັນແຫ່ງຊາດ ວິຊາພາສາລາວວັນນະຄະດີ, ນາງ ອິນທະລາ ນິດສະຫວາດວົງສາ ມສ ຫອມສະຫວັນ ເມືອງຫາດຊາຍຟອງ ແລະ ວິຊາຟີຊິກສາດ ທ້າວ ຄຳມີໂຊກ ສີເດືອນເພັງ ມສ ວຽງຈັນ ເມືອງຈັນທະບູລີ ແລະ ວິຊາເຄມີສາດ ນາງ ມະນີລິນ ໄຊທອງປານ ມສ ພອນສະຫວັນແຫ່ງຊາດ. ອັນດັບສອງ ວິຊາພາສາລາວ ນາງ ສຸກຈິນດາ ຈຸນລະພົນ ໂຮງຮຽນສາມັນພອນສະຫວັນແຫ່ງຊາດ, ວິຊາຄະນິດສາດ ທ້າວ ຫວັງ ລີເຮີ ໂຮງຮຽນສາມັນພອນສະຫວັນແຫ່ງຊາດ, ວິຊາຟີຊິກສາດ ນາງ ສະຫຼັກໃຈ ວໍລະໄຊ ຈາກ ມສ ວຽງຈັນ, ເຄມີສາດ ນາງ ເພັນສຸດາ ບຸນຕາ ໂຮງຮຽນສາມັນພອນສະຫວັນແຫ່ງຊາດ. ໂດຍໃນສົກຮຽນນີ້ ນັກຮຽນເກັ່ງຊັ້ນ ມ.4 ແລະ ມ.7 ວິຊາລະສອງຄົນ ຄື ທີໜຶ່ງ ແລະ ທີສອງ ໃນແຕ່ລະວິຊາ ຈະໄດ້ເຂົ້າສອບເສັງລະດັບຊາດ. ພວກເຮົາຕິດຕາມລໍລຸ້ນກັນຕໍ່ໄປ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.